ຖ້າເຈົ້າຍັງມີອັດຕາ ມີຕົວຕົນ ມີອວດດີ ອວດຮູ້ ອວດເຫັນ ນັ້ນຄືອັດຕາ ມັນຢາກອວດ ຢາກໂຊ ຢາກມີອຳນາດ ບໍ່ຍອມຮັບຄວາມຈິງອະ. ກິເລດແຄ່ຮູ້ຈັກມັນຊື່ໆ ມັນກໍໄປ ມັນແວະມາຊົ່ວຄາວ ຮູ້ມັນເກີດດັບ ເກີດດັບ ເກີດດັບ ມັນກໍຕ້ອງໄປ. ບໍ່ຕ້ອງໄປທຳລາຍມັນດອກ ບໍ່ຕ້ອງໄປເອົານ້ຳມາດັບ ບໍ່ຕ້ອງເອົາອີ່ຫຍັງມາດັບມັນ ແຄ່ຮູ້ມັນຊື່ໆ ເກີດດັບ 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 ດຽວມັນກໍໄປເອງ ກິເລດ. ຮູ້ຈັກຕົວຕົນວ່າມັນເປັນກິເລດ ເຮົາກໍບໍ່ໄປຫຍຸ້ງກັບກິເລດ ກໍຈົບ. ຮູ້ຈັກມັນເທົ່ານັ້ນໜຶ່ງໃດ໋ ບໍ່ແມ່ນວ່າເຮົາຊິຫາຫຍັງມາຂ້າມັນ. ອຸ້ຍ ມັນຍິ່ງສູງຂຶ້ນ ມັນບໍ່ເຄີຍຢ້ານຫຍັງໃນໂລກໃບນີ້ ກິເລດໂຕນີ້ ມັນບໍ່ເຄີຍຢ້ານຜູ້ໃດເລີຍ ບໍ່ໄວ້ໜ້າໃຜພ້ອມ. ຖ້າເຈົ້າຮູ້ວ່າອັນນີ້ເປັນໄຟ ເຈົ້າບໍ່ຈັບ ມັນກໍບໍ່ຮ້ອນມືເດ້.